ທຳມະຊາດເຮີດຫຼານພີ່ນ້ອງເອີຍເນາະ ບໍ່ມີການດີ້ນລົນໄປຍາດແຍ່ງກັນອີ່ສັງ ໄດ້ຊົມລະດີ ມຸງດ້ວຍໃບຕອງຄໍຊົງບູຮານເນາະ ດັ້ງເດີມແທ້ໆ ພີ່ນ້ອງ ໝູ່ບ້ານນີ້ກໍໄດ້ເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານສົບລູ ໝູ່ບ້ານສົບລູນີ້ຕັ້ງຢູ່ເຂດໂນນພູເຂົາເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດ ໃກ້ຊາຍແດນລາວຫວຽດເນາະ ຊົນເຜົ່າຕຣີນະພີ່ນ້ອງເນາະ. ດຽວເຮົາມາຕິດຕາມຮັບຊົມນຳກັນ ໝູ່ບ້ານເຂດນີ້ເປັນໝູ່ບ້ານທີ່ຕັ້ງຢູ່ໃນເນີນເຂົາເນາະ ຫ່າງຈາກເທດສະບານເມືອງປະມານ 70 ປາຍກິໂລເນາະ. ເຂດນີ້ຈະເປັນທາງລົງໂຮງຮຽນເຂົາເຈົ້າເນາະ ລຽບແຄມຜາ ຜາເລີຍ ແຕ່ບໍ່ຮູ້ວ່າຜາຫຍັງນະ. ໂອ້ຍ ນີ້ເນາະ ພາບທຳມະຊາດທີ່ສວຍງາມ ພີ່ນ້ອງ ເຕັມໄປດ້ວຍບັນຍາກາດໜາວເນາະ ອາກາດໜາວເດ້ພີ່ນ້ອງ. ງົວຄວາຍເຂົາເຈົ້າປ່ອຍເລີຍໃນລະດູນີ້ ແຕ່ກໍຈະລ້ຽງໄປນຳເນາະ ເຮັດໃຫ້ການສັນຈອນກະສະດວກສະບາຍໃນລະດູແລ້ງເນາະ ເພາະວ່າເຂົາເຈົ້າມາໃນຍາມລະດູແລ້ງນີ້ສະດວກສະບາຍຢູ່ ເປັນທາງແດງທຳມະດາ. ສັນຍານກໍຈະໄດ້ແຕ່ຫຼັກ 5 ຫຼັກ 7 ເນາະ ຫຼັກ 9 ບໍ່ໄດ້. ເຮືອນເຂົາເຈົ້າເປັນຊົງບູຮານດັ້ງເດີມແຕ່ກີ້ ຕັ້ງຢູ່ໃນເນີນເຂົາ. ສ່ວນຫຼາຍເຂົາເຈົ້າບໍ່ຄ່ອຍໄດ້ຢູ່ເຮືອນເນາະ ເຂົາເຈົ້າກໍເຮັດນາແຊງນຳໄດ໋ພີ່ນ້ອງ ໝູ່ບ້ານນີ້ເນາະ. ມີພຽງແຕ່ 41 42 ຫຼັງຄາເນາະ ເປັນໝູ່ບ້ານນ້ອຍໆເລັກໆ ເຂດນີ້ ນັບຖືສາສະໜາຜີເນາະ ບໍ່ມີວັດ ບໍ່ມີວັດເດ້ພີ່ນ້ອງ. ທັກທາຍຍາມສວາຍໆ ມື້ນີ້ຕອນທ່ຽງແລ້ວ. ບັນຊວນ ສະບາຍດີ. ຍັງລ້ຽງງົວບໍ່? ຮະ? ບັນຍາກາດຍາມໜາວໆເນາະ ບໍ່ຄ່ອຍມີໃຜຢູ່ເຮືອນປານໃດນະພີ່ນ້ອງ ແຕ່ວ່າຍັງໄຄຢູ່ເຂດນີ້ມັນມີສັນຍານເນາະ ສັນຍານໂທລະສັບ ເຮັດໃຫ້ກະສະດວກສະບາຍໃນການສື່ສານຢູ່ເນາະ. ບາງບ້ານນີ້ຈະບໍ່ຄ່ອຍມີເດ້ທ່ານຜູ້ຊົມ ເພາະວ່າມັນຫ່າງໄກຈາກຕົວເມືອງເນາະ. ອັນນີ້ກະຍ້ອນວ່າມັນມີການພັດທະນາເນາະ ມີການພັດທະນາກະໄດ້ໄຟຟ້າໄປນຳ ບາງເຮືອນກະໄດ້ ບາງເຮືອນກະບໍ່ໄດ້ເດ້ເນາະ. ລຽບຕາມແຄມຜາເລີຍໝູ່ບ້ານນີ້ເນາະ ຫາກະມາຄັ້ງທຳອິດເລີຍ ໝູ່ບ້ານຊົນເຜົ່າຕຣີ ເປັນໝູ່ບ້ານທີ່ເຮືອນຫຼັງນ້ອຍໆເນາະ. ໂອ້ ສະບາຍດີ. ເລີ່ມ ອະແຫຼະ ມີແດດແລ້ວ ບາງເທື່ອບໍ່ມີເນາະ. ສາມມື້ແດດ ແປດມື້ຝົນໄດ໋ ບ້ານເຂົາເຈົ້ານີ້. ຈ່າເຍາະ ເອີ້ນຄືດຽວບໍ່? ເອີ້ນແນວເລີ ກິນມະຂາມນີ້ ຄົນລະພາສາບໍ່? ຄືຊິຊົມເນາະ. ມື້ນີ້ເຂົາເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເດັກນ້ອຍກະ ນີ້ຄູຄາວຽກພີ່ນ້ອງເນາະ. ສ່ວນຫຼາຍບໍ່ຄ່ອຍມີໃຜຢູ່ເຮືອນເນາະ ຕອນທ່ຽງແບບນີ້ເນາະ. ບໍ່ໄດ້ເຮັດນາແຊງບໍ່ສຸເຈົ້າ? ໂອ້ ໃຄແຕ່ມີສັນຍານບ້ານນີ້ພີ່ນ້ອງເອີຍເນາະ ມາເຫັນກະ ແຕ່ໝູ່ບ້ານນີ້ໄປຮອດຈຸດຊຸມຈິກຕູບພຸ້ນເນາະ ພໍໄດ້ສັນຍານເນາະ. ອາກາດນີ້ຂະໜາດມັນມີແດດນີ້ກໍໜາວ ທ່ານຜູ້ຊົມເນາະ. ໝູ່ບ້ານນີ້ເນາະ ເປັນໝູ່ບ້ານທີ່ບໍ່ໃຫຍ່ ຊົນນະບົດເຂດນີ້ເນາະ ຕັ້ງຢູ່ໃນເນີນເຂົາ ເຮັດໃຫ້ໜ້າທ່ຽວໜ້າຊົມ. ຜູ້ໃດຢາກມາທ່ຽວມາຊົມນີ້ ມາລະດູແລ້ງພີ່ນ້ອງເນາະ. ຈໍໝາ ໝາມັນບໍ່ເຄີຍເຫັນມັນເຫົ່າເນາະ. ຕ້ອງໃສ່ເສື້ອກັນໜາວມາເດ້ ຜູ້ໃດຢາກ ມາແຄມປິງ ຕັ້ງແຄມຫຼືໃດເນາະ ມາທ່ຽວມາຊົມໃນບັນຍາກາດທີ່ໃນລະດູເດືອນ 12 ທັນວາ ຫຼື ເດືອນ 1 ເດືອນ 2 ເດືອນ 3 ນີ້ເນາະ ຮອດເດືອນມີນານີ້ ອາກາດຈະໜາວເຢັນ ຕ້ອງກຽມເສື້ອກັນໜາວມາຫຼາຍໆເນາະ ໝາມັນບໍ່ເຄີຍເຫັນເຮົາເນາະ. ໝູ່ບ້ານນີ້ຍັງຕຳເຂົ້າຢູ່ພີ່ນ້ອງເອີຍ. ເຂດນີ້ບໍ່ແມ່ນເດ້ຕາແກງ ໄລ່ງົວໄປລ້ຽງແຫຼະແຕ່ລະມື້ ປະຈຳວັນເຂົາເຈົ້າ. ລີກງົວເພິ່ນເດີ ເອີ້ນໄດ້ງົວນີ້ຕາແກງບໍ່? ນັ້ນເດ້ ຈົວະ ງາມເຖິກນີ້ເນາະ. ແນວກິນ ຢາຊຸບແລ້ວກໍນາຍໜ້ອຍ ມ່ອນບໍ່? ໄອ້ເຈມເທື່ອ ໄປດັງເດ້ ບໍ່ຮູ້ ເອີຍ ບໍ່ຮູ້ຄືກັນ. ໂອ້ ອອກມາແຕ່ໃສນີ້? ມາແຕ່ນາພຸ້ນ. ເອີ ໜ້ອຍ ສ່ຽວເມີເຮັດຫຍັງນີ້? ສ່ຽວເມີເຮັດຫຍັງນີ້? ເຈົ້າອອງຢູ່ນີ້ນະ? ມີຮູ້ເລີຍ. ເອີ ບໍ່ຮູ້. ເຮົາກໍບໍ່ຮູ້ຄືກັນພີ່ນ້ອງເນາະ. ໃບ ໃບໜ້າ ໃຫ້ຕະຕາງສະກາຍໃຫ້ຈິນ ຢາ ຢ່າຄືໃບມ່ອນ ວ່າໃບມ່ອນກໍບໍ່ແມ່ນ ເອົາມາເກີແບ້ ຕົວະ ຍັງເຮັດຕົວະນະ ຕົວະ ໃຫ້ດອນຕົວະ ໃຫ້ ຕະຕຽງ ເອີ ເຈີມາ ຕະດັງ ເອີຍ ຕະດັງຄືກັນ ອັນນີ້ກໍ ດອນຕົວະ. ໂອ້ ລະອອງມາໄກເນາະ ຢ່າມາເຮັດໂຫຊະລາວນີ້ບໍ່? ເຮັດໂຫຊະລາວນີ້ບໍ່? ຮະ? ເຮັດໂຫຊະລາວບໍ່ນີ້? ນະ ແມ່ປາຈິມຈຸອັນນະ ໂທກໍນະ ໄປໄມ້ດັງ ໃບອີ່ຫຍັງເຈົ້າເອົາມາມຸງເຮືອນນີ້ນະ ໃບນີ້? ເອີ ໃບຕອງຄອນ ເຮົາກິນໝາກມ່ວງເຂົ້າມັນນະບໍ່? ໂອ້ ເອົາມາແຕ່ພູຜາພຸ້ນເລີຍເນາະ. ມັນກໍຄືຊິທົນແບບຫຍ້າແພະຫຍ້າຄາເຮົານີ້ແຫຼະເນາະ. ອັນນີ້ຄືຊິຫຼາຍປີແລ້ວ. ຫາຢູ່ຫາກິນແລ້ວລົງອັນຕຶກແຮ່ຢູ່ເຊນີ້ ພໍໄດ້ກິນຢູ່ບໍ່ບ້ານເຮົາ? ກິນຢູ່ ດຽວນີ້ນ້ຳຂຸ່ນລົງບໍ່ໄດ້ນະ. ເອີ ຄັນນ້ຳຂຸ່ນແລ້ວບໍ່ຈະຖືກເນາະ. ຕ້ອງນ້ຳໃສໆ. ໂອ້ ເປັນຊ່ວງລະດູການມັນເນາະ. ເຮັດຄຳ ເຮັດບໍ່ເຖິງ. ເອີ ເຂົາເຮັດຄຳແລ້ວເຮັດໃຫ້ນ້ຳຂຸ່ນແລ້ວປາບໍ່ຄ່ອຍຖືກບາດນີ້. ໂອ້ ແຕກຕ່າງກັນໄປເນາະ ເປັນຊ່ວງເປັນຍາມ. ບັນຍາກາດງາມຫຼາຍບ້ານເຈົ້ານີ້. ວິວພູເຂົາອ້ອມຮອບເລີຍເນາະ ຈົນບໍ່ຮູ້ວ່າທາງເຂົ້າມາ ຄັນບໍ່ມີທາງນຳເຂົາເນາະ. ສ່ວນຫຼາຍກໍຍັງບໍ່ໄດ້ໄຟຟ້າເນາະ ໄດ້ແຕ່ພຽງແຕ່ບາງເຮືອນນະ ຖ້າຜູ້ໃດບໍ່ມີທຶນມີຮອນ ຫຼືວ່າເງິນເນາະ ສ່ວນຫຼາຍກໍຄ່ອນຂ້າງລຳບາກຍາກຈົນເດ້ ໝູ່ບ້ານເຂົາເຈົ້າເນາະ. ສ່ວນຫຼາຍຍັງໃຊ້ໃບຕອງຄໍແບບດັ້ງເດີມເນາະ ໃບຕອງຄໍເຮົາມຸງເນາະ. ພີ່ນ້ອງເອີຍ ເປັນໝູ່ບ້ານທີ່ຫຼັງບໍ່ໃຫຍ່ ໃກ້ກັບພູເຂົາອ້ອມຮອບເນາະ. ໂອ້ຍ ເຂົາປູກຜັກເຊື່ອໃດພີ່ນ້ອງ ເອົາມຸ້ງຫາດມາຢັ່ງເນາະ ພໍໄດ້ແກ້ໄຂໃນຊີວິດຄອບຄົວເນາະ. ບາງເຮືອນກໍມຸງໃບຕອງຄໍ ບາງເຮືອນກໍມຸງສັງກະສີ. ອັນນີ້ຈະເປັນເຮືອນໃຫຍ່ ເຮືອນນອນເນາະ. ອັນນີ້ຈະເປັນເຮືອນຄົວໄດ໋ທຸກຄົນ ຕິດກັນນີ້ເນາະ. ແຕກຕ່າງກັນໄປ ພູເຂົາຈະອ້ອມຮອບເລີຍໝູ່ບ້ານນີ້ ທີ່ວ່າໄດ້ມາເບິ່ງມາຊົມ ແລ້ວກໍຕິດອົກຕິດໃຈເນາະ. ແຕ່ວ່າຍາມທ່ຽງແບບນີ້ ຄົນຈະບໍ່ຄ່ອຍຢູ່ເຮືອນນະ ບໍ່ຄ່ອຍຢູ່ເຮືອນປານໃດເນາະ ມີແຕ່ລຽບແຄມທາງນີ້ໄປ ໄປເລື້ອຍໆ ພີ່ນ້ອງເນາະ. ແຕກຕ່າງກັນໄດ໋ພີ່ນ້ອງເອີຍ. ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ. ແອ້ມໂດຍຜາໄມ້ ຜາໄມ້ມາຈາກ ທຳມາຈາກປ່ານີ້ເນາະ. ນັ້ນກໍຄືຜາໄມ້ເຮ ໄມ້ເຮ ໄມ້ພຸງ ຫຼື ໄມ້ໄຜ່ອີ່ຫຍັງຕ່າງໆເນາະ ທີ່ເຂົາເຈົ້ານຳມາສ້າງເປັນແອ້ມເຫີນເຂົາເຈົ້າໄດ໋ ພີ່ນ້ອງເອີຍ. ໂຊນເຂົາເຈົ້ານະຈະເຮັດຄັກເຮັດດີແທ້ໃດ໋ ຄັນບໍ່ຊັ້ນແລງົວ ຫຼືວ່າມັນຈະເຂົ້າເນາະ. ລາວປົວງົວລາວພີ່ນ້ອງ. ໂອ້ ມັນເປັນປະເປີຍລົງເລັບບໍ່? ໂອ້ ເອົານ້ຳສົ້ມບໍ່ໃສ່? ແຖວບ້ານເຮົາເຂົາເອົານ້ຳສົ້ມສາຍຊູໃສ່ ໃສ່ເນາະ. ໂດຍ ອັນນີ້ນ້ຳສົ້ມຍັງໃສ່ ນ້ຳສົ້ມນະໄດ້ໝົດ ຄັນສົ້ມ ມະເກາະນີ້ກໍໄດ້ນີ້ ໃຫ້ມັນກິນ. ນີ້ໃສ່ນັ້ນມາຕົ້ມ. ກົກໄມ້ ກົກມຸນີ້ບໍ່? ພຸ້ນ ພຸ້ນ. ມະຂາມບໍ່? ແມ່ນ ຢູ່ພຸ້ນ. ໝົດບ້ານເລີຍ ກໍຕົວນີ້ໝົດ. ມັນເປັນເດ້. ມີແຕ່ສົ້ມຢ່າງດຽວ ແຖວບ້ານເຮົາກະໃສ່ ໄອ້ສົ້ມລະດີ. ສົ້ມດີດອກ. ຄັນສົ້ມລະດີໝົດ ສະເພາະປະໂປກລົງເລັບປະເປີຍນີ້ ນ້ອງເນາະ. ງົວລາວກໍບໍ່ສະບາຍ ເຮັດໃຫ້ຜຸໄວ້ນະ. ນີ້ແຫຼະບັນຍາກາດເນາະ ບາງເຮືອນກໍເຮັດນາແຊງ ບາງເຮືອນກໍບໍ່ໄດ້ເຮັດເນາະ. ໝູ່ບ້ານເຂດນີ້ພີ່ນ້ອງເອີຍ ຈະເປັນບ້ານຫ່າງໄກສອກຫຼີກນະ. ບາງເຮືອນກໍຈະບໍ່ມີຮອດລົດຈັກມໍເຕີໄຊ ໄປໃສມາໃສຕ້ອງໄດ້ຍ່າງເນາະ. ແຕ່ວ່າເພິ່ນກໍມີການພັດທະນາເນາະ ເຖິງຊິບໍ່ໄດ້ກໍເພິ່ນກໍຢຽວຢາຊ່ອຍຊູໄດ້ ພີ່ນ້ອງທຸກຄົນເອີຍ. ນີ້ຄືພາບບັນຍາກາດພາຍໃນບ້ານສົບລູ ບ້ານສົບລູນີ້ຈະຫຼາຍຫ້ອງ ຢູ່ຫຼາຍຫ້ອງພູເນາະ ຢ່າງຢາຍກັນໄປ ລວມໝົດແລ້ວຈະມີ 42 ຫຼັງຄາເຮືອນໄດ້ ພີ່ນ້ອງເນາະ. ຖ້າວ່າອັນມາໂຮມກັນໝົດນີ້ມີ 42 ແຕ່ວ່າສ່ວນຫຼາຍມັນກະຈະເລີ່ມໜ້ອຍລົງແລ້ວ ເພາະວ່າມັນຢ່າງຢາຍກັນໄປ ຄືໝູ່ບ້ານນີ້ກະພຽງແຕ່ 10 ປາຍຫຼັງຄາເຮືອນເນາະ. ຖ້າຂຶ້ນກັນໝົດໄດ້ 40 ປາຍ ມີພຽງແຕ່ 10 ປາຍຫຼັງຄາເຮືອນນະພີ່ນ້ອງເນາະ. ອັນນີ້ນະ ຢູ່ໃນລຸ່ມນີ້ຈະເປັນທັງປ່າທັງດົງ. ນີ້ຄືເຮືອນເຂົາເຈົ້າໃດ໋ພີ່ນ້ອງ. ເຮືອນເຂົາເຈົ້າມຸງໂດຍໃບຕອງຄໍເນາະ ມຸງໂດຍໃບຕອງຄໍພີ່ນ້ອງ. ຍາມສວາຍໆ ບໍ່ຄ່ອຍມີຜູ້ເລີຢູ່ເຮືອນເລີຍນະ. ພາກັນເຮັດໄປເລີຍແຫຼະ. ຮະ ມີໄດ້ເຮັດນາແຊງບໍ່? ມີແຕ່ເດັກນ້ອຍເຂົາເຈົ້າເນາະພີ່ນ້ອງເນາະ. ອັນນີ້ຄືບ່ອນຕຳເຂົ້າ ຫຼື ໂຮງສີເຂົ້າບູຮານເນາະ ເຂົາໃຊ້ສະໄໝແຕ່ກີ້ບໍ່ມີນະ ແຕ່ວ່າໝູ່ບ້ານນີ້ເຂົາຍັງໃຊ້ຢູ່ນີ້ພີ່ນ້ອງ. ຂໍເບິ່ງໜ່ອຍເດີ. ເຂົາຕຳແລ້ວແຫຼະພີ່ນ້ອງເອີຍເນາະ. ອັນນີ້ກະດົງ ຄືກະດົງພັດເຂົ້າເຈົ້ານະເນາະ. ໃນໝູ່ບ້ານຍັງໃຊ້ວິຖີແບບດັ້ງເດີມ ແບບດັ້ງເດີມ ແບບບູຮານແຕ່ກີ້ນະພີ່ນ້ອງ. ໄດ້ ນີ້ກໍຄືໄມ້ດູ່ຫຼາຍເຂົາປູກໄວ້ເນາະ ລົງມາຈາກພູເຂົາ ຫຼືຫຍັງຕ່າງໆ. ຝາເຮືອນກໍແບບດັ້ງເດີມເລີຍ ແຕ່ລະເຮືອນເນາະ ຊົງດັ້ງເດີມແທ້ໆ ພີ່ນ້ອງເນາະ. ໃນພູເຂົາ ໂອ້ ສາກເຂົາຄືເອົາມາໄວ້ພີ່ນ້ອງ ບາດນີ້ເດັກນ້ອຍຫຼິ້ນບໍ່ຈັກພີ່ນ້ອງ ໂຄໂລຢູ່ພີ່ເນາະ. ສັງກະສີກໍເລີ່ມຜຸພັງແລ້ວ. ໝູ່ບ້ານນີ້ກໍສ່ວນຫຼາຍຍັງລຳບາກນະ ຫ້ອງນ້ຳກໍຍັງບໍ່ມີພີ່ນ້ອງເນາະ ສ່ວນຫຼາຍບໍ່ຄ່ອຍໄດ້ ຍັງບໍ່ໄດ້ສ່ວນຫຼາຍ. ກຸ່ມນີ້ເນາະ ພຽງແຕ່ 10 ປາຍຫຼັງຄາໜຶ່ງພີ່ນ້ອງ. ນີ້ຄືບັນຍາກາດພາຍໃນບ້ານເຂົາເຈົ້າຍາມສວາຍໆນັ້ນ. ບາງເທື່ອນີ້ແດດ ບາດນີ້ບົດແລ້ວພີ່ນ້ອງ. ສາມມື້ແດດ ແປດມື້ຝົນ ມື້ໜຶ່ງນີ້ບາງເທື່ອມີຮອດສາມສີ່ລະດູເນາະ ຈະມີທັງຝົນຕົກ ທັງລົມໜາວ ຊ່ວງເດືອນ 1 ເດືອນ 2 ນີ້ເນາະ. ແບບນັ້ນເດ້ພີ່ນ້ອງ ຈະບົດ ບໍ່ເຫັນຕາເວັນເລີຍກໍມີບາງມື້ເນາະ. ແຕກຕ່າງກັນໄປ ລຽບ ໃກ້ຊາຍແດນເນາະ ໃກ້ຊາຍແດນຫວຽດນາມ. ເຂດນີ້ນ້ຳຈະບໍ່ໄດ້ຖ້ວມເລີຍ ແບບສະດວກສະບາຍ ໃຜໄປມາເນາະ ຫາສູ່ກໍສະດວກສະບາຍໃນລະດູແລ້ງເນາະ ເຖິງນ້ຳຊິບໍ່ຖ້ວມກໍໄດ້ ໄດ້ພີ່ນ້ອງເອີຍ. ຄືເວົ້າແຫຼະ ການຕຳເຂົ້ານີ້ສ່ວນຫຼາຍເຂົາຈະຕຳມື້ແລງ ຫຼືວ່າມື້ເຊົ້າ ໃນຍາມເຊົ້ານີ້ເນາະ ພີ່ນ້ອງ. ບັນຍາກາດພາຍໃນບ້ານສົບລູກ ອາກາດໜາວເຢັນ ທ່ານຜູ້ຊົມຕ້ອງໃສ່ເສື້ອກັນໜາວເລີຍມາເນາະ. ອັນນີ້ຄືໃບຕອງຄໍທີ່ເຂົາເອົາມາຈາກພູເຂົາ ເອົາມາມຸງເຮືອນຫຼັງຄາເນາະ ມີຄວາມທົນທານ. ເຂດນີ້ເຂົາໃຊ້ໃບຕອງຄໍທີ່ຊົງບູຮານດັ້ງເດີມແທ້ໆເນາະ. ຫຼັງນີ້ກໍຍັງບໍ່ໄດ້ໄຟຟ້າເນາະ. ສ່ວນຫຼາຍເຂົາບໍ່ມີເງິນເຂົ້າ ແລ້ວກໍບໍ່ມີເງິນເສຍ ເຂົາກໍເລີຍບໍ່ເອົາເຂົ້ານະພີ່ນ້ອງ. ເຮັດໃຫ້ສະພາບເຫດການບ້ານເມືອງເຂົາເຈົ້າເນາະ ເຮັດນາກໍໄດ້ແຕ່ນາປີ ກໍສ່ວນໜ້ອຍ ຫຼັກໆອີ່ຫຼີຄືການເຮັດໄຮ່ ເຮັດໄຮ່ເຮັດສວນເນາະ. ອີກຢ່າງມັນຕົ້ນກໍບໍ່ຄ່ອຍເປັນລາຄາປານໃດນະພີ່ນ້ອງ ເຮັດໄຮ່ມັນກະລາຄາບໍ່ດີ ເຮັດໃຫ້ລາຍໄດ້ໜ້ອຍ ກໍບໍ່ສາມາດເຮັດເຮືອນເຮັດຊານໄດ້ເນາະ ໄດ້ແຕ່ສ່ຳນີ້ແຫຼະພີ່ນ້ອງເນາະ. ມາເຂດນີ້ແລ້ວອາກາດຈະໜາວເຢັນ ເຖິງຊິມີແດດກໍໜາວເນາະ ຄັນບໍ່ມີແດດນີ້ແຮງເຕັກພີ່ນ້ອງ. ລົດໄຖກໍໄດ້ມີແຕ່ພຽງບາງຄັນ ຫຼືບາງເຮືອນເທົ່ານັ້ນເນາະ. ໄດ້ມາເບິ່ງມາຊົມກໍດີມົກດີໃຈຫຼາຍ ວິວບັນຍາກາດໃນບ້ານນີ້ຖືວ່າງາມພີ່ນ້ອງ. ອັນນີ້ຈະເປັນຂຸມລະເບີດເສດສົງຄາມແຕ່ກີ້ເນາະ ຂຸມລະເບີດ ຂຸມບົມໃຫຍ່ 500 ປອນ ຫຼື 250 ປອນພຸ້ນແຫຼະທ່ານຜູ້ຊົມ. ຍັງມີຫຼາຍແຖວນີ້ນະ ລູກລະເບີດນີ້ພີ່ນ້ອງ ບ້ານນີ້ກໍເນາະ. ຕາມການຊັກຖາມຈາກຊາວບ້ານ ໄມ້ນີ້ກໍພຽງແຕ່ໄມ້ເຮັດພື້ນເນາະ ຫຼືວ່າເຮັດລະໂຄນະ. ຫຼັງຈາກເຂົາເປີະແລ້ວເປັນຕົ້ນໄມ້ຢາງໂບງໄດ໋ພີ່ນ້ອງ ເປັນຕົ້ນໄມ້ຢາງໂບງເນາະ ເຂົາເຈົ້າມາທຳເຮັດປະຕູໂຮ ຫ້າໂຮ ຫຼັກໂຮ ອີ່ຫຍັງຕ່າງໆເນາະ. ຫຼັງນີ້ກໍເປັນເຮືອນຊົງບູຮານດັ້ງເດີມແຕ່ກີ້. ນີ້ແຫຼະຄືພາບບັນຍາກາດພາຍໃນບ້ານເຂົາເຈົ້າ ລົມໜາວ ເຮັດໃຫ້ໄປໃສມາໃສກໍຕ້ອງໃສ່ເສື້ອກັນໜາວເນາະ. ເໝາະກັບການປູກກາເຟ ປູກມັນ ຫຼືວ່າໄມ້ວິກ ອີ່ຫຍັງຕ່າງໆ. ດິນເຂດນີ້ ຝົນຕົກມານະ ນ້ຳຈະບໍ່ແຫ້ງເນາະ ແຕ່ວ່າແຖວລຸ່ມນະ ເຂົາໃຊ້ນ້ຳລິນເດ້ທ່ານຜູ້ຊົມ ທາງເທິງມັນບໍ່ເຖິງຊື່ໆເດ້ນີ້ເນາະ ມັນເປັນໂນນພູເຂົາ ມັນບໍ່ເຖິງ. ຖ້າຜູ້ໃດຢູ່ລຸ່ມກໍຈະໄດ້ໃຊ້ນ້ຳລິນຈາກໂຄງການມາແຕ່ພຸ້ນ ມາແຕ່ທາງປະເທດຫວຽດນາມເນາະ ເຂົາໃຊ້ເນາະ. ສັງເກດເບິ່ງບ້ານເຮືອນເຂົາເຈົ້າເນາະ ແອ້ມດ້ວຍຝາໄມ້ກະແຕະແບບດັ້ງເດີມເກົ່າໆ ໃຊ້ໂດຍໄມ້ທັງນັ້ນເລີຍພີ່ນ້ອງ. ສ່ວນຫຼາຍຈະປ່ຽນແຕ່ຫຼັງຄາເນາະ ເນື່ອງຈາກວ່າມັນມີການຜຸພັງນະ. ສູງສຸດກໍໄດ້ແຕ່ 3 ປີ ຫຼື 5 ປີເນາະ ເຮືອນເຂົາເຈົ້າ ຈະມີການເຮັດໃໝ່ ປົວແປງໃໝ່ພີ່ນ້ອງເນາະ. ນີ້ຫຼັງນີ້ແຮງເຕັກແຫຼະພີ່ນ້ອງ ຈັກວ່າຊິຮົ່ວແລ້ວບໍ່ຈັກເນາະ. ຖ້າເປັນໃນລະດູການຮອດຍາມຝົນມາເນາະ ມັນກໍຊິພະເຂົ້າແລ້ວພີ່ນ້ອງ ເຮືອນຫຼັງນີ້ເນາະ. ເປັນຊົງດັ້ງເດີມແທ້ໆ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ມີແຕ່ໄມ້ທັງໝົດເຮັດພີ່ນ້ອງ ແອ້ມໂດຍແປ້ນໄມ້ອັນນັ້ນເນາະ ໄມ້ກະແຕະ ເປັນພະນະ ເຂົາເອີ້ນວ່າພະ ສັບພະຊື່ ເປັນຝາເຮືອນເນາະ ແລ້ວກໍຝາໄມ້ເຮແດ່ ມຸງດ້ວຍໃບຕອງຄໍຊົງບູຮານເນາະ ດັ້ງເດີມແທ້ໆ ພີ່ນ້ອງ ໝູ່ບ້ານນີ້ກໍໄດ້ເນາະ. ນີ້ແຫຼະຊົນນະບົດເຂດນີ້ ບໍ່ຄ່ອຍມີຄົນໄປກາຍມາກາຍພີ່ນ້ອງ, ຄົນພາຍນອກບໍ່ຄ່ອຍເຂົ້າມາເນາະ. ມາເຫັນ ເຫັນແມ່ນເຂົາຢ້ານຊ້ຳເນາະ. ອັນນີ້ຄືສວນຜັກ ເຂົາເຈົ້າຕ້ອງເຮັດດີເດ້ທ່ານຜູ້ຊົມ, ເພາະວ່າເຂົາເຈົ້າບໍ່ໄດ້ຜູກສັດເນາະ. ສ່ວນຫຼາຍ ຖ້າມັນບໍ່ເຈັບເປັນດຸນເນາະ. ນີ້ສວນຜັກເຂົາງາມພີ່ນ້ອງ. ໂອ້ ຂີງລາບປາເນາະພີ່ນ້ອງ, ລາບນ້ອນເທປາ ເຮັດແຈ່ວ ຊອຍຈ້ຳປາເນາະ. ຕັ້ງຢູ່ໃນເນີນພູເຂົາເນາະ, ເຂດນັ້ນຈະເປັນເສັ້ນທາງພີ່ນ້ອງເນາະ. ໝູ່ບ້ານນີ້ນະ ມັນຈະແຍກມາໃສ່ ມາແຕ່ບ້ານໃຫຍ່ເນາະ, ກະເຮັດໃຫ້ເປັນໝູ່ບ້ານເລັກໆນ້ອຍໆນະພີ່ນ້ອງເນາະ. ໄດ້ມາເບິ່ງມາຊົມມາເຫັນ ໄດ້ໄຟຟ້າກໍເປັນບາງເຮືອນເນາະ. ເຮືອນຫຼັງນີ້ກໍບໍ່ໄດ້ນີ້ພີ່ນ້ອງ, ຫຼັງນັ້ນໄດ້ ອັນໃດພີ່ນ້ອງເອີຍ ແຕກຕ່າງກັນໄປເນາະ. ຫຼັງນີ້ກໍໄດ້ນີ້ນະ. ໂອ້ ໝູກໍແມ່ພັນພີ່ນ້ອງເນາະ. ໂຕບັກໃຫຍ່ທ່ານຜູ້ຊົມ. ຈຸດພິເສດກໍຄືທຳມະຊາດທີ່ເຢັນເນາະ, ອາກາດກໍເຢັນ, ທຳມະຊາດກໍທີ່ສວຍງາມ ໂດຍວິວພູເຂົາທີ່ງາມໆ ໝູ່ບ້ານນີ້ເນາະ, ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ຖ້າວ່າຕອນແລງເຂົາເຈົ້າຈະມີກິດຈະກຳຕຳເຂົ້າ ຫຼືວ່າໄປຫາບເອົານ້ຳເອົາໃນມາກິນເນາະ, ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ນີ້ກໍມາຮອດກໍສວາຍໆແລ້ວພີ່ນ້ອງ, ບໍ່ຄ່ອຍມີຄົນຢູ່ເຮືອນຢູ່ບ້ານຢູ່ຊ່ອງ. ເຂົາໄປເຮັດວຽກເຮັດງານ, ບາງຄົນກໍຂຶ້ນພູໄປໄຮ່ໄປສວນ ໄປເຮັດນາແຊງແດ່. ໝູ່ບ້ານນີ້ກໍໄດ້ເນາະ, ກໍເຮັດໃຫ້ໄດ້ແຕ່ເບິ່ງຣີວິວເຮືອນຊານລ້ານແປເຂົາ ແລ້ວກໍເດັກໜຸ່ມເດັກນ້ອຍເຂົາເຈົ້າຢູ່ບ້ານເນາະ. ໝາເຂົາເຈົ້າກໍເຫົ່ານ້ອງໆ ເວລາມານີ້ໄດ໋ພີ່ນ້ອງເອີຍ, ເພາະວ່າມັນບໍ່ເຄີຍເຫັນເນາະ, ມັນບໍ່ລຶ້ງບໍ່ເຄີຍໄດ໋ພີ່ນ້ອງເອີຍເນາະ. ເປັນໝູ່ບ້ານເລັກໆນ້ອຍໆ ເຮັດໃຫ້ມາທ່ຽວມາຊົມກັນ ຕັດຂາດຈາກໂລກພາຍນອກເນາະ. ບໍ່ມີຮ້ານຄ້າ ຮ້ານຄ້າກໍບໍ່ມີຈັກຮ້ານໄດ໋ພີ່ນ້ອງ, ໝູ່ບ້ານແຫ່ງນີ້ເນາະ. ເຮັດໃຫ້ເພື່ອຈະໄດ້ກິນເຂົ້າຕົ້ມຂະໜົມກໍບໍ່ງ່າຍ, ເດັກໜຸ່ມເດັກນ້ອຍກໍເນາະ. ເຫັນສະພາບບ້ານເຮືອນເຂົາເຈົ້າໄດ໋ພີ່ນ້ອງເອີຍ. ນີ້ຄືພາບບັນຍາກາດໃນຍາມຕອນທ່ຽງນີ້ ຈະໄດ້ເຫັນຕາເວັນ. ມື້ເຊົ້ານີ້ກໍຈະໜາວເຢັນ ເຢັນຈັດ 10 ປາຍອົງສາ 13 14 ອົງສາ, ແຕ່ສວາຍມາກໍປະມານ 18 ຫຼື 20 ເນາະ ດຽວນີ້ເນາະ. ຖ້າວ່າເປັນຕອນແລງກໍຈະເລີ່ມໜາວມາເອງເນາະ. ບາງມື້ຈະມີຝົນຝອຍຝົນຕົກໄດ໋ພີ່ນ້ອງ, ຈະແຕກຕ່າງກັນເນາະ ໃນແຕ່ລະບາງທ້ອງຖິ່ນ. ຝາເຮືອນ ຫຼືວ່າເສົາເຮືອນເສົາຊານເຂົາເຈົ້ານີ້ບໍ່ຄ່ອຍໃຫຍ່ປານໃດນະ, ຄືເຫັນນັ້ນແຫຼະພີ່ນ້ອງເອີຍ. ມັນເປັນແບບທຳມະຊາດເນາະ, ປ່ຽນແຕ່ຫຼັງຄາມັນ. ຫຼັງຄາເຂົາເລີ່ມມຸງສັງກະສີແລ້ວນະ, ບາງຄົນບໍ່ໄດ້ບໍ່ມີກໍຊື້ສັງກະສີມາໃສ່, ບາງຄົນກໍບໍ່ໄດ້ບໍ່ມີກໍອົດຢູ່ໄປນີ້ແຫຼະພີ່ນ້ອງເນາະ. ບໍ່ຄ່ອຍມີໃຜຢູ່ເຮືອນຢູ່ຊານເລີຍພີ່ນ້ອງ ຊ່ວງນີ້ເນາະ. ເຂົາເຈົ້າຂຶ້ນໄຮ່ຂຶ້ນສວນ ໄປບ່ອນອື່ນໝົດແລ້ວພີ່ນ້ອງເນາະ. ອາກາດລົມໜາວເດີ, ສົງໄສຊິລົມແຮງແດ່ພີ່ນ້ອງເອີຍເນາະ. ງົວເຂົາເຈົ້ານີ້ມັນເປັນອັນນັ້ນນະ ປະເປີຍລົງເລັບອີ່ຫຍັງເດີພີ່ນ້ອງ, ເຮັດໃຫ້ເຂົາເຈົ້າຕ້ອງໄດ້ຜູກໄວ້ເນາະ, ປົວໃຫ້ມັນດີ, ເອົາສົ້ມເອົາແຊວມັນກິນອີ່ຫຍັງຕ່າງໆເນາະ. ໄດ໋ພີ່ນ້ອງເອີຍ. ໂອ້ ອັນນີ້ເປັນກົກໄມ້ຂະຍູງ ໄມ້ດູ່ຫຼາຍເນາະ, ໄມ້ດູ່ຫຼາຍ ໃຫ້ເຮົາໄດ້ມາຕິດຕາມຮັບຊົມ ເຂົາປູກໄວ້ແຕ່ກີ້. ງົວເຂົາເຈົ້ານີ້ເນາະ ແຕ່ເກົ່ານີ້ປ່ອຍເລີຍແຫຼະພີ່ນ້ອງ, ປ່ອຍກໍຕ້ອງໄດ້ນຳນຳນະ. ເຂດນີ້ເນາະ ເຂົາລ້ຽງສັດແບບງ່າຍ ແບບລຽບງ່າຍພີ່ນ້ອງ. ມຸງດ້ວຍໃບຕອງຄໍທີ່ງາມໆ ພີ່ນ້ອງ, ເຮືອນເຂົາເຈົ້າເນາະ ໃບຕອງຄໍງາມໆ ເປັນຊົງດັ້ງເດີມແຕ່ກີ້ ບໍ່ມີໄຟຟ້າເນາະ, ແຕ່ວ່າມີສັນຍານໂທລະສັບໄດ້ໝູ່ບ້ານນີ້ພີ່ນ້ອງ, ເພາະວ່າໄຟຟ້ານີ້ມັນໄດ້ແຕ່ພຽງແຕ່ສີ່ ຫ້າ ຫົກຫຼັງຄາຊື່ໆເນາະ. ບໍ່ໄດ້ຫຼາຍຫຼັງຄາເດ້ ມັນບໍ່ຄ່ອຍມີທຶນຮອນເຂົ້ານະເນາະ ຄືເຫັນແຫຼະ ບໍ່ຄ່ອຍມີໃຜຢູ່ເຮືອນເລີຍ ມີກໍຈະ ສ່ວນຫຼາຍກໍຈະເປັນເດັກນ້ອຍເນາະ ເດັກນ້ອຍເຂົາເຈົ້າພີ່ນ້ອງ. ອັນນີ້ໄດ້ພີ່ນ້ອງເອີຍເນາະ ເຮືອນຊົງບູຮານແທ້ໆ ດັ້ງເດີມແທ້ໆ ເກົ່າແກ່ອີ່ຫຼີບ້ານນີ້ເນາະ. ລາວເຮັດຝາເຮືອນພີ່ນ້ອງນີ້ເນາະ ໄມ້ມາຈາກປ່າ ໄມ້ພຸງ ໄມ້ຜາງເນາະ ນີ້ ເຂົາສັບຜະແບບອ່ອນໆເນາະ. ບັນຍາກາດແບບທຳມະຊາດເຮືອນລາວນີ້ພີ່ນ້ອງເອີຍເນາະ. ໂອ້ຍ ບໍ່ເອົາດອກຫຼ້າເອີຍ ຕົກໃຈເດີຊັ້ນນະ. ໂອ້ ງົວເຈົ້າມັນເປັນຫຼາຍເທື່ອແລ້ວບໍ່? ງົວຫຼາຍ. ໂອ້ຍ ເບິດໂຕເລີຍ. ຍາກເນາະ ປົວຍາກເນາະ. ອັນແຖວເຊນີ້ມີໝົດແລ້ວ ແຖວເຊນີ້ເນາະ. ຈັກ ບາງຄຳ ມັນຢູ່ເລິກ ສະແດງວ່າເນາະ. ໂອ້ ມີຄຳປານໃດບ້ານນີ້ພີ່ນ້ອງ. ເຄີຍບາງຢູ່ເນາະ ຊາວບ້ານແຖວນີ້ເນາະ. ບາງແລ້ວຂາຍແລ້ວ ຊາວຫວຽດນາມບໍ່ມາຊື້ເລີຍບໍ່ ແມ່ນບໍ່ ຄັນບາງໄດ້? ໂອ້ ໄປຂາຍຢູ່ເຊໂປນ. ຄະແນນມັນໄດ້ແລ້ວນະເນາະ. ມັນໄດ້ ໄປຂາຍຢູ່ຕຳແບງນັ້ນແຫຼະ. ບ້ານນີ້ສອງສາມເທື່ອແຫຼະໄປຂາຍ. ໄດ້ສາມສີ່ຫ້າລ້ານ. ມີໝົດແຖວຫ້ອງແຖວນີ້ເນາະ. ໄດ້ບໍ່ເຈົ້າໄປບາງ? ຄືເຫັນແວບໆ. ບາງມັນເລີຍ. ຜູ້ບາງເປັນຈັ່ງໃດເດ້ເນາະ. ບາງຖືກມັນ. ໂອ້ ມີຮອດຄຳພຸ້ນບ້ານນີ້ພີ່ນ້ອງເອີຍ. ລຽບຕາມສາຍເຊບັງເຮງບໍ່ເຂົາເອີ້ນນີ້? ຮະ? ສາຍເຊບັງເຮງບໍ່ ແຖວແຄມຜານີ້? ແມ່ນແຫຼະ. ແຖວນີ້ແຫຼະເຂົາເອີ້ນໄມ້ໂດລາຍຫຼາຍ. ແຕ່ກີ້ນະ? ໂອ້ ແຕ່ກີ້ໄມ້ໂດລາຍນີ້ ເທປູນ. ດຽວນີ້ບໍ່ມີແລ້ວເນາະ. ໂອ້ ດຽວນີ້ ມີແຕ່ແຖວລຸ່ມແລ້ວກໍປູກເອົານີ້ແຫຼະເນາະ. ຮັບຈ້າງຖາກຢາງບົງນະ? ກໍເອົາຢູ່ພຸ້ນຢູ່ປ່າພຸ້ນ. ຂອງເຮົາເອງນີ້. ໂອ້ ແມ່ນເດ້ ຂອງທຳມະຊາດ. ຂອງທຳມະຊາດ ຂອງທຳມະຊາດກໍມີຢູ່ເນາະ. ນີ້ ຫັ້ນ ບືນຂຶ້ນພູພຸ້ນແຫຼະ. ຂຶ້ນພູ ເພື່ອຊິໄດ້ພີ່ນ້ອງເນາະ. ລາວວ່າອາຍະລາວບໍ່ຢູ່ນະ ເມຍລາວບໍ່ຢູ່ ຍັງລາວນະຄາເອົາລູກ ແລ້ວກະຄານຳງົວ. ງົວເຮົານີ້ ຖ້າວ່າອັນນັ້ນໄດ້ປ່ອຍບໍ່ ຖ້າມັນບໍ່ໄດ້ເປັນອັນນີ້ ຫຼືວ່າໄດ້ລ້ຽງໄປນຳ? ນະ ປ່ອຍ. ໝົດບ້ານເລີຍ ບ້ານກອກ ບ້ານຕະລຸ ໝົດເຂດນີ້ເລີຍ ເກີດໝົດເລີຍ ຜູ້ກະຕາຍກະຕາຍ. ບໍ່ຈັກທາງແກ້ເລີຍນະເນາະ. ໂອ້ ເປັນປ່າເປື່ອຍລົງເລັບແລ້ວທ່ານຜູ້ຊົມເນາະ. ທາງລະເວົ້ານີ້ຍາກ ແກ້ໄຂຍາກ. ດົນໆຈະໄດ້ມາເທື່ອໜຶ່ງເນາະ ໝູ່ບ້ານໃນຊົນນະບົດ ທີ່ຫ່າງໄກຈາກຕົວເມືອງ ເປັນບ້ານຮ້າງ ແລ້ວກໍຕັ້ງຢູ່ໃນໂນນເຂົາເນາະ. ມາເບິ່ງແລ້ວກໍພໍດີໂລດພີ່ນ້ອງ ມັນແດດຕອນທ່ຽງເນາະ ກໍໄດ້ບັນຍາກາດພາບທີ່ດີງົດງາມໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ ໂດຍສະເພາະນີ້ຄືບ້ານເຮືອນເຂົາເຈົ້າມຸງດ້ວຍໃບຕອງຄໍ ຜ້າຫຍັງທຳມະດາເນາະ ຜ້າໄມ້ເຮນະ ເຂົາສັບໝຸ່ນໆ ເຮັດຈາກທຳມະຊາດທັງນັ້ນເລີຍພີ່ນ້ອງ ມາຈາກປ່າເນາະ. ເພື່ອຊິໄດ້ສັງກະສີບໍ່ງ່າຍເດ້ພີ່ນ້ອງ ເພື່ອຊິໄປເອົາໄມ້ມາກໍຢູ່ແຕ່ໂນນພູໂນນຜາພູເຂົາພຸ້ນ ທີ່ເຮົາແນມເຫັນນີ້ແຫຼະ. ເຮັດໃຫ້ຫຍຸ້ງຍາກເນາະ ເພື່ອຊິເອົາລົງມາໄດ້ນະເນາະ. ສ່ວນຫຼາຍເຂົາເຈົ້າບໍ່ໄດ້ເຮັດນາ ເຮັດໄຮ່ ຫຼືວ່າປູກຢາງໂບງອີ່ຫຍັງຕ່າງໆເນາະ ຫຼືໄປເອົາຢາງໂບງຈາກທຳມະຊາດ ຈະແຕກຕ່າງກັນ ບໍ່ໄດ້ດີ້ນລົນ ບໍ່ມີການດີ້ນລົນໄປຍາດແຍ່ງກັນອີ່ຫຍັງ. ມີກິນແລ້ວກິນໄປ ບໍ່ມີແລ້ວກະແລ້ວເດ້ພີ່ນ້ອງ. ຈະແຕກຕ່າງກັນກັບແຖວໃນເມືອງຊົນນະບົດເນາະ ໃກ້ຊາຍແດນຫວຽດນາມ ອາກາດໜາວເຢັນພີ່ນ້ອງເອີຍເນາະ. ມັດພື້ນຊັ້ນຈັບລາບນີ້ເຂົາແປະມາແຕ່ໄຮ່ພຸ້ນໃດພີ່ນ້ອງເອີຍ. ຫຼັງຈາກຕອນຄ່ຳເຂົາເຈົ້າຈະແບກມາເນາະ ສ່ວນຫຼາຍຈະເປັນອ້າຍນ້ອງຍິງໃດເນາະ. ຊົນເຜົ່ານີ້ ຜູ້ຍິງນີ້ ໂອ້ ຈະມີແຕ່ຄວາມລຳບາກເນາະ ນະ ໄດ ນີ້ ນອກໄປນີ້ເຂົາເຈົ້າກໍຈະ ມັນຈະເປັນເຮືອນາເນາະ ເຮືອນາ ເປັນນາໂນນນະ ແກ້ມຫ້ອມພູໄປເລື້ອຍໆ ນີ້ ເລາະໄປນີ້ພີ່ນ້ອງເນາະ. ນີ້ຄືພາບບັນຍາກາດພາຍໃນບ້ານເຂົາເຈົ້າເນາະ. ໄດ້ພີ່ນ້ອງເອີຍ ລ້ຽງງົວໄປພ້ອມເນາະ ລ້ຽງງົວໄປນຳ ແລ້ວກະເຜົາກ້າໄປພ້ອມ ເພາະວ່າກ້າເຂົາບໍ່ທັນໃຫຍ່ ຖ້າກ້າເຂົາໃຫຍ່ແລ້ວ ເຂົາເຈົ້າຈະດຳນາແຊງໄດ໋ພີ່ນ້ອງເອີຍນີ້ເນາະ. ເຈົ້າຈະດຳນາແຊງໄດ໋ໃນໝູ່ບ້ານແຫ່ງນີ້ເນາະ. ໄປພີ່ນ້ອງເອີຍ ຈະໄປຕັກນ້ຳເນາະພີ່ນ້ອງ. ເດ້ ຊິ ເດ້ ເຫັນບໍ່? ຖ້າຖາມກ່ອນໂຕ ນີ້ຄືພາບບັນຍາກາດພາຍໃນບ້ານສົບລູ ເປັນບ້ານນ້ອຍ 10 ປາຍຫຼັງຄາເນາະພີ່ນ້ອງ ແຕ່ລວມໝົດທັງບ້ານພຸ້ນບ້ານພີ້ ສາມສີ່ໝູ່ບ້ານ ຈະມີພຽງແຕ່ 42 ຫຼັງຄາເຮືອນເນາະ. ບາງເຮືອນກໍໄດ້ໄຟຟ້າ ບາງເຮືອນກໍບໍ່ໄດ້ໄຟຟ້າໃດ໋ທຸກຄົນເນາະ ເພາະວ່າຜູ້ໄດ້ກໍໄດ້ເຂົ້າ ຜູ້ບໍ່ໄດ້ກໍບໍ່ໄດ້ເຂົ້າໄຟຟ້າເນາະ ເນື່ອງຈາກວ່າທຶນຮອນນີ້ແຫຼະພີ່ນ້ອງ. ໝູ່ບ້ານແຖວນີ້ເຂົາເຈົ້າໃຊ້ຊີວິດແບບດັ້ງເດີມ ລຽບງ່າຍ ຂຶ້ນໄຮ່ຂຶ້ນສວນ ຫາຢູ່ຫາກິນແບບທຳມະຊາດເນາະ. ເຮັດນາແຊງກໍສ່ວນໜ້ອຍ ໄດ້ແຕ່ພຽງສອງສາມຫຼັງຄາເຮືອນເນາະ ເນາະ. ແຕ່ວ່າສິ່ງທີ່ປະທັບອົກປະທັບໃຈເນາະ ຄືພາບບັນຍາກາດບົນພູເຂົາອ້ອມຮອບບ້ານເນາະ ບ້ານເຂົາເຈົ້ານີ້ເນາະ. ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມພາບບັນຍາກາດ ແລະກະທຳມະຊາດທີ່ສວຍງາມເດີພີ່ນ້ອງເອີຍ ເນາະ. ຖ້າຜູ້ໃດຢາກໄປຢາກມາທ່ຽວຊົມເນາະ ເຂດຜາບັງ ຫຼືວ່າຈຸດຊຸມຈຽງຕູບ ຄວນມາໃນລະດູແລ້ງພີ່ນ້ອງເນາະ ມາແຄມປິງ ມາທ່ຽວມາຊົມໃນບັນຍາກາດເນາະ. ຊິມີແຕ່ເທົ່ານີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍເນາະ. ມື້ໜ້າຊິມາຕໍ່ອີກພີ່ນ້ອງເອີຍ. ນີ້ຄືທໍ່ນ້ຳເຂົາເຈົ້າ ທໍ່ນ້ຳລິນມາຈາກພູເຂົາເນາະ ໄປໃຊ້ນາແຊງໄດ້ພີ່ນ້ອງທຸກຄົນເດີ.